ເຮົາ ພົນຈັດຕະວາ ຄຳສຸກ ອິນທະພອນ ຫົວໜ້າການທະຫານວິທະຍາຄານນາຍທະຫານບົກ ກົມມະດຳ ເນື່ອງໃນໂອກາດຫ້າງຫາກະກຽມຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ທີ່ໃກ້ຈະມາເຖິງນີ້ ໃຫ້ເປັນຂະບວນຟົດຟື້ນກວ້າງຂວາງ ແລະ ມີເນື້ອໃນຄວາມໝາຍອັນເລິກເຊິ່ງ ຂໍສະແດງຄວາມຮູ້ສຶກພາກພູມໃຈ ແລະ ປີຕິຊົມຊື່ນຢ່າງຍິ່ງ ທີ່ເຫັນວ່າກອງທັບປະຊາຊົນລາວນັບມື້ໄດ້ຮັບການເຕີບໃຫຍ່ເຂັ້ມແຂງ. ດັ່ງນັ້ນ ເພື່ອຫວນຄືນເຖິງປະຫວັດມູນເຊື້ອວີລະກຳອັນລ້ຳລຶກຂອງວັນສ້າງຕັ້ງກອງທັບປະຊາຊົນລາວ ໄດ້ກຳເນີດຂຶ້ນທ່າມກາງປະເທດຊາດຖືກຈັກກະພັດຕ່າງດ້າວມາຮຸກຮານ ແລະ ຄອບຄອງ ໂດຍພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ. ພາຍໃຕ້ຮົ່ມທຸງໄຊຂອງພັກ ໄດ້ນຳພາປະຊາຊົນບັນດາເຜົ່າໃຫ້ລຸກຮືຕໍ່ສູ້ຕ້ານຈັກກະພັດຜູ້ຮຸກຮານຢ່າງເປັນຂະບວນການຟົດຟື້ນໃນທົ່ວປະເທດ. ໃນວັນທີ 20 ມັງກອນ ປີ 1949 ກອງທັບອິດສະຫຼະໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງເປັນຕົ້ນກຳເນີດຂອງກອງທັບປະຊາຊົນລາວໃນປັດຈຸບັນ, ໂດຍແມ່ນປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ເປັນຜູ້ປະກາດສ້າງຕັ້ງ ແລະ ຊີ້ນຳບັນຊາໂດຍກົງ. ນັບແຕ່ກອງທັບໄດ້ຮັບການສ້າງຕັ້ງຂຶ້ນ, ກໍໄດ້ແບກຫາບພາລະອັນໜັກໜ່ວງ ຄືໄດ້ຕໍ່ສູ້ກັບຈັກກະພັດຜູ້ຮຸກຮານທັງແບບເກົ່າ ແລະ ໃໝ່ ທີ່ມີກຳລັງພາຫະນະອາວຸດທີ່ເໜືອກວ່າຕັ້ງຫຼາຍເທົ່າ. ແຕ່ເພື່ອພາລະກິດປົດປ່ອຍຊາດອອກຈາກແອກຫົວເມືອງຂຶ້ນແບບເກົ່າ ແລະ ໃໝ່, ແຕ່ດ້ວຍນ້ຳໃຈຄວາມຮັກຊາດອັນດູດດື່ມ, ມີນ້ຳໃຈເສຍສະຫຼະຢ່າງອົງອາດກ້າຫານຂອງບັນດາບັນພະບຸລຸດເຮົາ, ຕໍ່ສູ້ບໍ່ຍອມຈຳນົນ, ເດັດດ່ຽວໜຽວແໜ້ນ. ກອງທັບເຮົານັບມື້ນັບຕີຍິ່ງເຕີບໃຫຍ່, ຍິ່ງຕີຍິ່ງໄດ້ຮັບໄຊຊະນະ. ກອງທັບເຮົາໄດ້ຮ່ວມກັບປະຊາຊົນບັນດາເຜົ່າສືບຕໍ່ດຳເນີນການຕໍ່ສູ້ຢ່າງອົງອາດກ້າຫານ, ສາມາດສ້າງຕັ້ງລະບອບໃໝ່ຂຶ້ນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ໃນນີ້ແມ່ນເວົ້າລວມ, ເວົ້າສະເພາະວິທະຍາຄານນາຍທະຫານບົກກົມມະດຳພວກເຮົາ ແມ່ນໜຶ່ງຢູ່ໃນລະບົບໂຄງປະກອບການຈັດຕັ້ງຂອງກອງທັບປະຊາຊົນລາວ, ເຮັດໜ້າທີ່ການເມືອງຂອງຕົນຄື ເຮັດວຽກງານສຶກສາຄົ້ນຄວ້າວິທະຍາສາດການທະຫານ, ລົງເລິກວຽກງານໂຄງການຫຼັກສູດການຮຽນການສອນ ເພື່ອສ້າງພະນັກງານລຸ້ນສືບທອດທີ່ມີຄຸນນະພາບໃຫ້ແກ່ກອງທັບ, ໂດຍຕິດພັນກັບການຈັດຕັ້ງປະຕິບັດວຽກງານຮອບດ້ານທີ່ປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ວາງອອກມີຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນວຽກງານເຮັດໃຫ້ສະພາບມີຄວາມສະຫງົບ, ວຽກງານປັບປຸງກໍ່ສ້າງກຳລັງ, ວຽກງານກໍ່ສ້າງພັກພະນັກງານ, ວຽກງານອົບຮົມຫັດແອບ, ປັບປຸງແບບແຜນວິທີເຮັດວຽກ, ວຽກງານພະລາທິການເຕັກນິກ ແລະ ວຽກງານພົວພັນຮ່ວມມືກັບສາກົນ. ເນື່ອງໃນໂອກາດອັນສະຫງ່າລາສີນີ້, ຂໍສະແດງຄວາມຮູ້ບຸນຄຸນມາຍັງພັກລັດ, ໂດຍສະເພາະແມ່ນຄະນະພັກກະຊວງປ້ອງກັນປະເທດ, ຍາມໃດກໍເປັນຫ່ວງເປັນໃຍ, ລົງຊີ້ນຳໃກ້ຊິດຕິດແທດຄະນະພັກ, ຄະນະອຳນວຍການວິທະຍາຄານນາຍທະຫານບົກກົມມະດຳຂອງພວກເຮົາໂດຍຕະຫຼອດມາ. ຂໍອວຍໄຊອັນປະເສີດມາຍັງບັນດາທ່ານ, ບັນດາສະຫາຍ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ອັນມີກຽດ ຂອງບັນດາທ່ານບັນດາສະຫາຍ ເພື່ອສືບຕໍ່ນຳພາກອງທັບປະຊາຊົນລາວໃຫ້ນັບມື້ເຕີບໃຫຍ່ເຂັ້ມແຂງ, ກາຍເປັນກອງທັບປະຕິວັດມີແບບແຜນທັນສະໄໝ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.